ໂຊຊຽວລຸກເປັນໄຟ, ຄລິບພະສົງປຽບທຽບເງິນໃນຊອງ ຈຸດກະແສວິພາກວິຈານກວ້າງຂວາງ. ກຳລັງເປັນປະເດັນຮ້ອນແຮງໃນໂລກໂຊຊຽວມີເດຍ ຫຼັງຈາກປາກົດຄລິບວິດີໂອຂອງຄູບາ ຫຼື ພະສົງອົງໜຶ່ງ ທີ່ຖ່າຍຄລິບຂະນະຮັບຊອງເງິນຈາກພຸດທະສາສະນິກະຊົນ, ພ້ອມມີການເປີດເຜີຍ ແລະ ປຽບທຽບຈຳນວນເງິນທີ່ຢູ່ໃນຊອງແຕ່ລະຊອງ. ຕາມເນື້ອຫາໃນຄລິບ, ພະສົງອົງດັ່ງກ່າວໄດ້ກ່າວໂມທະນາບຸນໃຫ້ແກ່ຜູ້ທີ່ມອບເງິນຈຳນວນຫຼາຍ, ໂດຍລະບຸວ່າເປັນຜູ້ມີນ້ຳໃຈກວ້າງ ແລະ ເຫັນວ່າເປັນການປະພຶດທີ່ຖືກຕ້ອງແລ້ວໃນການເຮັດບຸນ. ແຕ່ທີ່ກາຍເປັນຈຸດວິພາກວິຈານຢ່າງຮຸນແຮງ ແມ່ນການກ່າວເຖິງຜູ້ທີ່ໃສ່ຊອງເງິນຈຳນວນ 50,000 ກີບ, ໂດຍມີຖ້ອຍຄຳໃນລັກສະນະຕຳໜິ ແລະ ສະທ້ອນຄວາມບໍ່ພໍໃຈ, ຈົນຫຼາຍຄົນເບິ່ງວ່າບໍ່ເໝາະສົມກັບຫຼັກຄຳສອນທາງພຸດທະສາສະໜາ. ບໍ່ພຽງເທົ່ານັ້ນ, ຕໍ່ມາຍັງມີຄລິບເພີ່ມເຕີມທີ່ພະສົງອົງດັ່ງກ່າວໄດ້ກ່າວພາດພິງຜູ້ໃຊ້ໂຊຊຽວມີເດຍທີ່ເຂົ້າມາຄອມເມັນວິຈານ, ໂດຍລະບຸວ່າເປັນຄົນທີ່ບໍ່ເຄີຍເຂົ້າວັດ, ບໍ່ເຄີຍຟັງເທດ, ຂາດສະຕິ, ຂາດປັນຍາ ແລະ ຍັງມີການໃຊ້ຄຳດ່າທີ່ຮຸນແຮງ ຈົນສ້າງຄວາມບໍ່ພໍໃຈໃນສັງຄົມຢ່າງຫຼວງຫຼາຍ. ຫຼັງຈາກຄລິບດັ່ງກ່າວຖືກແຜ່ກະຈາຍ, ຊາວເນັດຈຳນວນຫຼາຍໄດ້ອອກມາຖົກຖຽງກັນຢ່າງດຸເດືອດ, ໂດຍມີທັງຝ່າຍທີ່ພ້ອມ ແລະ ຝ່າຍທີ່ຕັ້ງຄຳຖາມຕໍ່ຄວາມເໝາະສົມ ແລະ ເຈດຕະນາລົມຂອງການເຮັດບຸນທີ່ຄວນຢູ່ທີ່ໃຈຫຼາຍກວ່າຈຳນວນເງິນ. ຫຼັງຈາກທົນກະແສວິພາກວິຈານບໍ່ໄຫວ, ພະສົງອົງດັ່ງກ່າວໄດ້ອອກມາຊີ້ແຈງເປັນທີ່ຮຽບຮ້ອຍແລ້ວ. ດຽວເຮົາມາຮັບຊົມຄລິບວິດີໂອຕັ້ງແຕ່ອັນກໍ່ໃຫ້ເກີດເປັນປະເດັນຮ້ອນແຮງໃນໂລກໂຊຊຽວມີເດຍ ແລະ ເພິ່ນອອກມາຊີ້ແຈງນຳກັນເລີຍ. ອັນນີ້ກຳລັງມາແຕ່ງານ ໃຫ້ອາຈານແກະເບິ່ງຊອງເນາະ. ຊອງຂອງຄຳສີດາເພິ່ນເຮັດໄດ໋ນີ້, ຂອງບ້ານຄຳສີດາ ເມືອງຈຳພອນ, ງານບຸນຕັກເຂົ້າ. ເທົ່າໃດນີ້? 400,000. ໂອ້ 400,000 ພຸ້ນນະ. ເພິ່ນເຮັດຊອງ 200,000 400,000 ເນາະ. ອະນຸໂມທະນາບຸນເດີ ແມ່ອອກໃຈກວ້າງເດ້. ເຈົ້າສັດທາເພິ່ນໃຫ້ພະສົງຖືກຕ້ອງແລ້ວນີ້. ອະນຸໂມທະນາບຸນຫຼາຍໆ. ຈັ່ງຊີ້ແຫຼະ ໄປເຫັນບາງໝ່ອງນະ ຊອງ 50,000 ມັນໂພດກະລໍ ເຮັດບຸນເຮັດທານ. ອັນນີ້ສົມຄວນໄດ໋ນີ້ ຄຳສີດາ ບໍ່ທຳມະດາເດີ. ຍ້ອງແລ້ວຍ້ອງອີກ ແຊຕໍ່ ແຊຕໍ່ ສາທຸ ສາທຸ. ງານຄຳສີດາ ຊອງຖວາຍຄູບາອາຈານ ເພື່ອຮັບໃຊ້ ສາທຸ. ນີ້ ສາທຸ ສາທຸ. ໃຈຕົງໆເລີຍວ່າ ໄປຊ່ອຍວຽກຊ່ອຍງານບໍ່ໄດ້ ບໍ່ເຄີຍໄປຈົກເງິນຢູ່ໃນຕູ້ບໍລິຈາກອີກ. ມີແຕ່ວ່າຢາກໄດ້ກໍຂໍເອົາ. ເວົ້າງ່າຍໆ ເຈົ້າໃຫ້ກໍເອົາ ເຈົ້າບໍ່ໃຫ້ກໍແລ້ວ ຈົບ. ຖ້າໃຫ້ກໍສ່ວນຜູ້ໃຫ້ເນາະ. ແມ່ນ ເຈົ້າພໍໃຈໃຫ້ ຂ້ອຍກໍພໍໃຈຮັບ ເຈົ້າບໍ່ພໍໃຈໃຫ້ ຂ້ອຍກໍບໍ່ພໍໃຈຮັບ. ຈົບເທົ່ານັ້ນ. ແຕ່ສ່ວນຜູ້ມັກທຳບຸນ ໃຫ້ຫຼາຍກໍຄືວ່າເຂົາຮູ້ຈັກຄຸນກັບພະ. ບັດນີ້ອີກກໍລະນີທີສອງ ບຸກຄົນທີ່ວ່າເຄີຍໄປຄອມເມັນວ່າ ພະຫາເງິນຈັ່ງຊັ້ນຊີ້ ສະແດງວ່າພໍ່ອອກຜູ້ນັ້ນ ຫຼືວ່າແມ່ອອກຜູ້ນັ້ນນະ ບໍ່ເຄີຍເຂົ້າວັດ ແລ້ວກໍບໍ່ເຄີຍຟັງເທດ ແລ້ວກໍເປັນຄົນບໍ່ມີສະຕິ ເປັນຄົນບໍ່ມີປັນຍາ ເປັນຄົນບໍ່ສະຫຼາດ. ເຂົາເອີ້ນວ່າໂງ່. ໂອ້ ວ່າຈັ່ງຊີ້ໂລດ ໂງ່. ໂອ້ ໂອ້ ເຂົາເອີ້ນວ່າ ຖ້າຄົນທີ່ຄິດຖືກ ຄິດຜິດນະ ຄິດຖືກກັບຄິດຜິດນະ ມັນກໍຕ່າງກັນ. ໂອ້ ຄົນທີ່ມັນຮູ້ຈັກ ເຂົາເອີ້ນວ່າຄົນໂງ່ ຄົນບໍ່ສະຫຼາດ. ໂດຍ ເຂົາເອີ້ນວ່າຄົນໂງ່ ຄົນຢາກຫາໂຈມຕີແຕ່ຄົນອື່ນເຂົາ ບໍ່ຄິດ ໂອ້ ບໍ່ຄິດເບິ່ງວ່າ ໂອ້ ເພິ່ນເປັນຫຍັງ ສາເຫດເພິ່ນເປັນຫຍັງ ຈຶ່ງເອົາລົງມາເປັນແບບຢ່າງ ເລື່ອງເງິນຄຳກຳແກ້ວບ້ານນີ້ ຄືເວົ້າວ່າ ຄືວ່າບ້ານນີ້ເອົາເງິນວ່າ ໂອ້ ເພິ່ນເຮັດບຸນເຮັດທານເນາະ ເພິ່ນກໍມີນ້ຳຈິດນ້ຳໃຈໃສສັດທາ ເພິ່ນພໍໃຈນິມົນພໍ່ແມ່ຄູບາອາຈານໄປເນາະ ເພິ່ນນິມົນໄປແລ້ວ ໂອ້ ເພິ່ນໃສ່ຊອງກໍສົມມັກສົມມາພາຄວນເນາະ ພໍ່ແມ່ຄູບາອາຈານ ຄ່ານ້ຳມູກນ້ຳມັນລົດເພິ່ນ. ຊິເອົາເປັນຕົວຢ່າງເນາະ ໜ້າຊິເອົາເປັນຕົວຢ່າງເນາະ ໜ້າຊິເປັນເອົາຕົວແບບຕົວຢ່າງ ຄືເບິ່ງວ່າເງິນ 50,000 ກີບ ເຈົ້າໃສ່ບ້າງໃສ່ນ້ຳມັນລົດໄປ ວັນນີ້ແຕ່ໄປນີ້ເຂົາ ຄຳວ່າລົງຄັນໄດຍ່າງໄປຫາກັນໃກ້ໆນີ້ ຄືເຮືອນ ຂັ້ນເຮືອນສອງສາມຫຼັງນີ້ ເພາະວ່າຢູ່ ອັນນີ້ໄປລະຂີ່ລົດໄປພຸ້ນຕັ້ງ 2-3 ຫຼັກກິໂລ. ເວົ້າ ເງິນ 50,000 ໜຶ່ງໃສ່ນ້ຳມັນລົດໄປກັບສອງຖ້ຽວໜຶ່ງກໍເບິດເລີຍ. ໄປນີ້ກໍບໍ່ແມ່ນວ່າໄປສະເພາະເຈາະຈົງໄປງານບຸນເນາະ ບຸນກໍລວມເງິນ ລວມບ້ານ ສັດທາຂອງບ້ານມັນກໍຫຼາຍຢູ່ແລ້ວ ຖ້າແຕ່ວ່າ ໄປກໍໄປເຮັດສ້າງນ້ຳໄປທຳບຸນເບິດບ້ານ ຜູ້ທີ່ບໍ່ເຫັນມັນກໍຄິດແງ່ລົບໄປຊັ້ນແຫຼະ. ແມ່ນ ຜູ້ທີ່ບໍ່ເຫັນກັບຫູກັບຕາ ເວົ້າຫຍັງກໍເວົ້າໄດ້. ແມ່ນ ຜູ້ທີ່ເຂົາເຫັນກັບຕານະ ເຂົາກໍເວົ້າບໍ່ໄດ້. ແມ່ນ ຄົນຝ່າຍລົບມັນກໍຄິດດ້ານລົບ. ຄົນເຂົາເອີ້ນວ່າຄົນທີ່ຄິດທາງດ້ານລົບ. ຄົນທີ່ວ່າຢາກໃຫ້ກັບສົງກະ ໂອ້ຍ ອະນຸໂມທະນາ ເພິ່ນໄດ້ກະຍິ່ງດີ ເພາະວ່າຊິໄດ້ອະນຸເຄາະຄ່າກັບຟອກກາແຟເພິ່ນ ການຢູ່ການສັນເພິ່ນ. ບາງເທື່ອເຫິງໆຈັ່ງພໍ້ ແນວນີ້ເນາະ. ແລ້ວຢ່າໄປຄິດອີກວ່າຄູບາອາຈານຢູ່ໃນວັດບໍ່ໃຊ້ເງິນ ຊິເປັນວັດປ່າວັດບ້ານກໍຢ່າ ຢ່າໄປຄິດເດ້. ກາເຟນີ້ບໍ່ໄດ້ໄປຂໍເຂົາລະ ຖົງໜຶ່ງກໍ 70-80 ພັນ ບັດນີ້ເຈົ້າໃສ່ບ້າງ 50 ພັນກີບ ຊື້ກາເຟຖົງໜຶ່ງກໍບໍ່ໄດ້. ຄິດເບິ່ງເອົາເລີຍເນາະ ທຸກມື້. ກະຂໍໂອກາດນຳຄູບາອາຈານເນາະ ຂໍໂທດນຳຫຼາຍໆ ທີ່ຂ້ານ້ອຍບໍ່ຮູ້ເທົ່າເຖິງການ ເປັນຄົນດື້ ເປັນຄົນຈົນວ່າຢາກດັງ ຈັ່ງຮູ້ວ່າລົດຊາດຂອງຄວາມຢາກດັງນີ້ມັນຄືຈັ່ງໃດເນາະ. ໃນຕອນນີ້ກໍຄືຂ້ານ້ອຍໄດ້ໂດ່ງດັງແລ້ວ ແຕ່ຊີວິດທຸກຄົນກໍຈະຮູ້ວ່າຄວາມເປັນ ຄວາມຢາກດັງມັນຄືແນວໃດ. ມັນກໍໄປແຕະຕ້ອງຄວາມຄິດຂອງບຸກຄົນສ່ວນຫຼາຍເນາະ ກໍບໍ່ຮູ້ແນວທາງວ່າຊິແກ້ໄຂແນວໃດ ໃນເມື່ອມັນເປັນໄປແລ້ວ ກໍຄືບໍ່ຈັກໂທດທີ່ສ້າງໄປ ບໍ່ຈັກວ່າຕາມແກ້ ແຕ່ສັງຂານມັນປຸງແຕ່ງ ກໍບໍ່ຄິດວ່າມັນເປັນໂທດ ໃນເມື່ອເປັນແລ້ວ ກໍບໍ່ຈັກແນວຊິແກ້ຄືນ ເພາະວ່າສິ່ງເຫຼົ່ານີ້ມັນໄປແຮງໄປໄກເນາະ. ຈັ່ງໃດກໍຂໍໂທດນຳທຸກໆຄົນ ທັງຍາດໂຍມທຸກໆຄົນເນາະ ທີ່ເຮັດໃຫ້ລຳບາກໃຈ. ບາງຍາດໂຍມກໍ ເຮົາກໍບໍ່ຈັກວ່າເພິ່ນເປັນຜູ້ ທຸກຄົນກໍຈະເປັນຄົນດີໝົດຫັ້ນແຫຼະ ສ່ວນຫຼາຍອາດຈະມີໃນແງ່ມຸມຜູ້ທີ່ຫວັງຮ້າຍ ເຮັດໃຫ້ເຮົານີ້ ປັ່ນກະແສໃຫ້ເຮົານີ້ເປັນຜູ້ນອກລີດນອກແນວໄປ ກະຄືອາດຈະຄິດວ່າເປັນຄັ້ງສຸດທ້າຍກະແມ່ນເນາະ ທີ່ໄດ້ລົງຄລິບໄປ. ກະຂໍໃຫ້ຍາດໂຍມໃຫ້ຕັ້ງຢູ່ໃນເກນ ເອົາທັງຂ້ານ້ອຍ ຫຼື ອາດຕະມາເປັນຕົວຢ່າງ ຕົວຢ່າງທີ່ກະທຳໄປເນາະ. ຖ້າເຮົາຝືນໄປ ຝືນໄປ ຝືນໄປ ມັນກະເຖິງທີ່ສຸດ. ຄູບາອາຈານເພິ່ນກະຕັກເຕືອນແລ້ວເນາະ ແຕ່ຕົນເອງກະຍັງຝືນ. ຄູບາອາຈານກະຕັກເຕືອນແລ້ວສອງເທື່ອ ແຕ່ຂ້ານ້ອຍກະຍັງຝືນ. ກະຄວາມຮູ້ ຄວາມດື້ເກີດກັບຂ້ານ້ອຍເອງເນາະ. ຈັ່ງໃດກະຂໍໂທດນຳຄູບາອາຈານທີ່ເຮັດໃຫ້ທາງລະບົບຂອງຝ່າຍສົງນີ້ເປັນສິ່ງທີ່ບໍ່ງາມເນາະ. ຂ້ານ້ອຍ ໃນເມື່ອຄວາມຢາກອະທິບາຍຄວາມ ເຮົາກໍບໍ່ເຂົ້າໃຈໃນໂລກໂຊຊຽວ ມັນຍາກເກີນທີ່ຈະອະທິບາຍເນາະ. ຈັ່ງໃດກໍຂໍກຳລັງໃຈຈາກທຸກໆຄົນເນາະ ກໍຂໍໃຫ້ທຸກຄົນພົບໃນຄວາມສຸກເນາະ ທຸກຄົນພົບໃນສຸກໃນປີໃໝ່ ຂໍໃຫ້ລ່ຳລວຍກັນທຸກໆຄົນເດີ. ຈັ່ງໃດກໍຢ່າໃຫ້ມີອະຄະຕິເນາະ ຄົນເຮົາກໍຢູ່ບໍ່ເຫິງດອກ ມີມື້ໜຶ່ງວັນໜຶ່ງເຮົາກໍຈະຈາກໂລກນີ້ ນັ່ງຢູ່ໃນໂລກໃບນີ້ ມັນກະພໍສ່ຳນີ້ ແຕ່ເຫັນຢ່າງໃດເກີດຂຶ້ນ ອັນນັ້ນມັນກະຈະໂນ້ມມາໃຫ້ເຮົາເປັນເຫດແຮງບັນດານໃຈ ເຮັດໃຫ້ເຮົານຶກເຖິງວ່າ ອັນນີ້ແຫຼະຄືໂທດຂອງມັນເນາະ. ຈັ່ງຊັ້ນແລ້ວກະຂໍອະນຸໂມທະນາສາທຸ.